ທາຍ. ມື້ນີ້ຈະມາສອນວິທີເຕີມຫຼຽນເນາະ, ເຕີມຫຼຽນໃຫ້ຄົນທີ່ມາເຕີມ ຄືມື້ນີ້ເນາະ. ໃຜທີ່ຢູ່ໃນລະບົບຕົວແທນຍອດສາມາດຊື້ຂາຍຫຼຽນເອງໄດ້ເນາະ. ໃຜທີ່ມີຫຼຽນຫຼາຍແລ້ວກະສາມາດເອົາມາໄວ້ໃນກະເປົາເພື່ອເອົາມາຂາຍເນາະທຸກຄົນເນາະ. ກ່ອນອື່ນເຮົາກໍເຂົ້າໄປທີ່ ເຂົ້າແອັບເນາະ, ເຂົ້າແອັບ ໜ້າຕາແອັບຈະເປັນປະມານນີ້. ໃຫ້ເຮົາເຂົ້າບ່ອນໜ້າໂປຣໄຟລ໌ ໜ້າໂປຣໄຟລ໌ ແລ້ວກະເຂົ້າມາບ່ອນການຊື້ຂາຍຄອຍນີ້ເນາະ. ຫຼັງຈາກນັ້ນຂ້ອຍກໍຈະມາຂາຍເນາະ. ມື້ນີ້ຂ້ອຍຈະຂາຍໃຫ້ຄົນນີ້ເດີ ຊື້ຕົວນີ້ເນາະ. ຂ້ອຍຈະເຕີມໃຫ້ຄົນນີ້ ເອົາໄອດີແປດຕົວເລກເອົາມາໃສ່. ຫຼັງຈາກນັ້ນພິມຈຳນວນຫຼຽນທີ່ເຮົາຈະເຕີມເນາະ. ຖ້າເຮົາຈະເຕີມໃສ່ບ່ອນກະເປົາຄືເກົ່າ ໃຫ້ເຮົາເຕີມໃສ່ ໃຫ້ເຮົາຄລິກໃສ່ຫ້ອງສີບົວ. ແຕ່ຖ້າວ່າເຮົາຈະເຕີມໃສ່ບ່ອນໂຍນເລີຍ ໃຫ້ຄລິກບ່ອນຫ້ອງສີຟ້າ. ຫຼັງຈາກນັ້ນກໍກົດໂອນ. ສຳລັບໃຜທີ່ວ່າຍັງບໍ່ເຄີຍເຕີມຈັກເທື່ອ ມັນຈະຂຶ້ນມາວ່າໃຫ້ໃສ່ລະຫັດຢືນຢັນອີກຮອບໜຶ່ງ ກໍຄືໃຫ້ໃສ່ໄອດີແປດຕົວເລກອີກຮອບໜຶ່ງ ແລ້ວກໍກົດຢືນຢັນ. ເທົ່ານີ້ກໍແລ້ວເນາະ. ນີ້ຄືລາຍລະອຽດ ມັນກໍຈະບອກເລີຍວ່າເຮົາເຕີມໃຫ້ຜູ້ນີ້. ສຳລັບການເຕີມຫຼຽນກະຈະປະມານນີ້ເນາະ. ສຳລັບໃຜທີ່ບໍ່ເຂົ້າໃຈຫຍັງກ່ຽວກັບແອັບ ສາມາດຖາມໄດ້ເດີ ທີ່ເບີ 95520095. ໄປກ່ອນທຸກຄົນ ບາຍບາຍ.